ເປີດພາບມາແຕ່ເຊົ້າໜ້າຕາ ປາດ ບໍ່ຈັກແນວຊິວ່າພີ່ນ້ອງເອີຍ ໝູແມວແຂ້ວກະປອມເບິດ. ມື້ນີ້ຕື່ນເຊົ້າໆແດ່ມື້ນີ້ ເພາະວ່າມັນບໍ່ມີຄລິບລົງ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ. ຍິນດີເຂົ້າສູ່ຊ່ອງບ່າວພອນ Channel ເດີພີ່ນ້ອງເດີ. ຂໍໂທດຂໍອະໄພເດີ ບໍ່ໄດ້ລົງຄລິບມື້ວານນີ້. ມື້ນີ້ວ່າງແລ້ວ ຄືຊິໄດ້ທະຍອຍລົງເທື່ອລະຄລິບພີ່ນ້ອງເອີຍ ໄປລຸ້ນໄປຊົມນຳກັນເດີ. ມື້ນີ້ຕື່ນແຕ່ເດິກແຕ່ດື່ນພີ່ນ້ອງ ຕື່ນແຕ່ເຊົ້າແດ່ ອອກມາປ່ອຍງົວຢູ່ທົ່ງໄຮ່ທົ່ງນາຄືເກົ່າ. ເບິ່ງ ເກັບພາບບັນຍາກາດຕອນເຊົ້າໆ ພີ່ນ້ອງເອີຍ. ໃບໄມ້ປົ່ງແລະຂຽວສົດງາມໆ. ເບິ່ງແບບທຳມະຊາດແຕ່ເຊົ້າໆ. ໂອ້ຍ ເຂົ້າໂທລະສັບຂ້ອຍເລີຍເນາະ ສຽງປະກາດ. ເປີດພາບມາບາດນີ້ ເຊົ້ານີ້ກໍຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ກາບຂໍໂທດຂໍອະໄພ ມື້ວານນີ້ບໍ່ໄດ້ລົງຄລິບໄປພີ່ນ້ອງເອີຍ. ມື້ນີ້ກໍມາຢູ່ທົ່ງໄຮ່ທົ່ງນາຕອນເຊົ້າໆ ມາເກັບພາບບັນຍາກາດຕອນເຊົ້າໆ ແດດກຳລັງອອກພີ່ນ້ອງນີ້. ວານນີ້ເຄີວຽກເຄີງານພີ່ນ້ອງເອີຍ ວຽກ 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 ຈົນບໍ່ໄດ້ຂາດໄລຍະເລີຍ. ໄປສົ່ງນັ້ນສົ່ງນີ້ ຂຶ້ນເຮືອນໃໝ່ແລ້ວ ແລ້ວກໍເລີຍບໍ່ໄດ້ຖ່າຍຄລິບນະ. ຊິມາຖ່າຍເອົາຕອນເຊົ້າເດີພີ່ນ້ອງເດີ. ຄັບ ຂໍໂທດຂໍອະໄພ ຜິດພາດປະການໃດກໍ ຄວາຍກໍ ຫັກຫາຍໄປໝົດມື້ວານພີ່ນ້ອງເອີຍ. ຍັງກໍເມົາແດ່ ແລ້ວກໍເລີຍວ່າບໍ່ໄດ້ເຮັດຄລິບ ໄປຫັ້ນໄປນີ້ແລ້ວ. ເລີ່ມຕຳປົງຕີກະລໍແລ້ວພີ່ນ້ອງເອີຍ ແຈ້ງ. ສຽງປະກາດຢູ່ບ້ານຢູ່ ປ້າ ເຈົ້າວ່າຊິເຂົ້າກ້ອງບໍ່ຈັກ. ຖ້າເຂົ້າກໍກາບຂໍໂທດຂໍອະໄພເດີພີ່ນ້ອງເດີ ບໍ່ໄດ້ໃຊ້ໄມ ມັນຊິເຂົ້າກໍບໍ່ຈັກແຫຼະ.